ວ່າເພິ່ນຈະມາລົງສີດຢາງອີກມື້ໃດຫັ້ນນະ. ແລ້ວຂ້າພະເຈົ້າຈັ່ງຈະລົງຄລິບໃຫ້ເບິ່ງອີກເທື່ອໜຶ່ງ ສຳລັບເສັ້ນທາງບ້ານທ່າງ່ອນ ໃນຊ່ວງທີ່ວ່າເພິ່ນສີດຢາງ ຫຼືວ່າໂຮຍຫີນພຸ້ນລະຫວາ ຈັ່ງຊິລົງອີກເທື່ອໜຶ່ງເນາະ. ມາລຸຍຕໍ່ພີ່ນ້ອງເອີຍ ຫຼັງຈາກສະຫຼອງບຸນປີໃໝ່ຜ່ານໄປ ແລ້ວກະເລີ່ມລົງວຽກເລີຍ ລຸຍ. ຕອນນີ້ກຳລັງເບສຄອດເສັ້ນທາງລຽບແຄມງື່ມເຂດບ້ານທ່າງ່ອນພີ່ນ້ອງ ສືບຕໍ່. ໂອ້ຍ ວ່າຊິເຮັດໃຫ້ແລ້ວກ່ອນປີໃໝ່ ສະພັດບໍ່ແລ້ວ ບໍ່ທັນຊ້ຳພີ່ນ້ອງ ເພາະວ່າມີບັນຫາກັບນ້ຳມັນ ນ້ຳມັນແພງ ແລ້ວກະນ້ຳມັນຂາດແຄນຊ່ວງກ່ອນປີໃໝ່ຫັ້ນເນາະ ກະເລີຍບໍ່ສາມາດສຳເລັດແລ້ວທັນ ກະເລີຍ ເພິ່ນກະເລີຍຢຸດຊ່ວງປີໃໝ່ ແລ້ວກະຫຼັງຈາກນັ້ນເພິ່ນກະມາສືບຕໍ່ ສືບຕໍ່ຢູ່ເຂດລຽບແຄມງື່ມ ທາງດ້ານໜ້າເຮົາໄປພຸ້ນກະແມ່ນລົງໄປຫາທ່າຮ້ານອາຫານເຮືອນແພແຄມງື່ມ. ສຳລັບຈຸດນີ້ກະທາງລົງແພນັ້ນເອງເນາະ. ຕອນນີ້ຢູ່ໃນຂັ້ນຕອນກຳລັງເບສຄອດພີ່ນ້ອງ. ຫຼັງຈາກເບສຄອດແບບນີ້ແລ້ວນີ້ກະອີກຈະບໍ່ດົນ ເພິ່ນກະຈະຕຽມມາສີດຢາງ ແລ້ວກະໂຮຍຫີນແຮ່ເປັນຊັ້ນທຳອິດ. ແຕ່ວ່າຊ່ວງນີ້ຢູ່ໃນຊ່ວງລະຫວ່າງອັດ ເອົາຫີນມາອັດເບສຄອດທາງຊະກ່ອນ. ລົດເກດມາກ່ອນພີ່ນ້ອງ, ດຽວຈັກໜ່ອຍລົດອັດ ລົດໂລເພິ່ນກໍຈະມາຕາມຫຼັງ, ລົດໂລ ແລະ ລົດສະແຕັກນ້ຳເພິ່ນກໍຈະມາຕາມຫຼັງອີກເທື່ອໜຶ່ງ. ເສັ້ນທາງລຽບແຄມງື່ມພີ່ນ້ອງ ຢູ່ເຂດບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງເຮົານີ້ເອງ. ຮີດຖອຍຫຼັງແບບນີ້ເລີຍ. ໂອ້ ຢ່າງສວຍງາມ. ລົດເກດນີ້ເຮັດວຽກໄດ້ໃຈອີ່ຫຼີເດ້ ລົດເກດນີ້. ມັກຕ່ຳ ມັກສູງ ມັກໂນນ ມັກຍ່ຽງສ່ຳໃດເຮັດໄດ້ເໝິດນະ. ໂຊເຟີເພິ່ນນີ້ຖືວ່າຮ້ອຍ ໂຊເຟີລົດເກດແຕ່ລະຄັນນີ້. ໂຊເຟີຜູ້ນີ້ນີ້ ເມື່ອກີ້ນີ້ຂຶ້ນຮອດລົດຈົກພຸ້ນເດ້. ກ່ຽວກັບຈັກຍົນກົນໄກນີ້ ໄປໄດ້ຫຼາຍຄັນວ່າຊັ້ນເຖາະໄປ. ລົດຢູ່ໃນບໍລິສັດນີ້ ໄປເປັນລົດຈົກ ຫຼື ລົດໂລ ລົດເກດນີ້ຂັບໄດ້ໝົດ, ຜູ້ໃດກໍສາມາດຂັບໄດ້ປະມານນັ້ນນະນະ ຄົນໃນບໍລິສັດເພິ່ນ. ຫຼັງຈາກທີ່ເດືອນກ່ອນພຸ້ນ ເພິ່ນເອົາດິນມາອັດຊື່ໆເນາະ, ອັດດິນ ອັດໜ້າທາງ. ແຕ່ວ່າມາໃນມື້ນີ້ເພິ່ນເລີ່ມເອົາຫີນມາລົງເບສຄອດ. ຫຼັງຈາກເຮັດຈຸດເບສຄອດແບບນີ້ແລ້ວ ເພິ່ນກໍຈະຕຽມລາດຢາງແລ້ວບັດນີ້. ເພິ່ນຈະມີຢາງກັນຊຶມກ່ອນ. ຫຼັງຈາກລົງຢາງກັນຊຶມແລ້ວ ເພິ່ນກໍຈະສີດຢາງມາຕ່ອຍ ແລ້ວກໍຈັ່ງເອົາຫີນຄຸກມາໂຮຍອີກປະມານນັ້ນ. ໂອ້ ລົດດຳລຸ້ນນີ້ເດ້ຫວາ, ລົດດຳລຸ້ນຫົວລາກເລີຍນີ້ຫວາ. ສົງໄສເພິ່ນເບິ່ງກ່ອນ ເພິ່ນເອົາຫີນ ຫຼື ເອົາດິນມາບໍ່ ບໍ່ແນ່ໃຈ ເພາະວ່າຫຼຽວບໍ່ເຫັນທາງກະບະເພິ່ນ. ລົດເກດກັບລົດຈົກກໍຢູ່ທາງດ້ານລຸ່ມພຸ້ນ. ອ້າວ ເຮັດບາດນີ້ ຍົກເບິ່ງກ່ອນວ່າຈະເປັນດິນ ຫຼື ເປັນຫີນ. ດິນທີ່ວ່າເພິ່ນຕຽມມາມິກທາງນີ້ແຫຼະພີ່ນ້ອງ, ຕຽມມາເບສຄອດ ຕຽມມາມິກ. ໂອ້ ສາຍໄຟ ເບິ່ງນຳແດ່ເດີ ສາຍໄຟຫົວໜ້າເອີຍ. ວ້າ ລົດດຳລຸ້ນນີ້ພິລຶກຂະໜາດພີ່ນ້ອງ, ບັກຍາວໆເລີຍວ່າ. ໂອ້ ໄງງ່ອງເລີຍຂີ້ດິນ. ພໍດີຈຸກັບສາຍໄຟທາງດ້ານບົນ ເປັນຫີນນັ້ນເອງພີ່ນ້ອງ. ເພິ່ນເອົາຫີນມາຕຽມທີ່ຈະມິກທາງ. ຍັງເຫຼືອຢູ່ທາງດ້ານໜ້າເຮົາພຸ້ນກໍແມ່ນໂຮງໝໍ ພຸ້ນ ດອກຈຳປາພຸ້ນແຫຼະ. ທາງດ້ານໜ້າໂຮງໝໍເມືອງໄຊທານີເຮົາ. ເປັນເສັ້ນທາງລຽບແຄມງື່ມກໍວ່າໄດ້ພີ່ນ້ອງ ເສັ້ນທາງນີ້ເນາະ, ບໍ່ທັນໄດ້ປູຢາງເທື່ອ. ແລ່ນລົງໄປຫາເຮືອນແພພຸ້ນແຫຼະ. ຖອກອອກໄປແລ້ວກອງໜ້ອຍໜຶ່ງ. ສະແດງວ່າຊິໄດ້ຫຼາຍກອງຢູ່ເດ້ນີ້, ອອກເປັນກອງເປັນກອງນ້ອຍໆ. ອ້າວ ຍົກອີກ. ຄືຊິບໍ່ມີສາຍໄຟດອກບາດນີ້ ມີແຕ່ງ່າຕົ້ນຊຳຊານີ້ແຫຼະ. ໂອ້ ເບິ່ງລົດດຳເພິ່ນກ່ອນພີ່ນ້ອງ. ຄັນທີ່ກຳລັງແລ່ນມານີ້ກໍແມ່ນ ໂຕນີ້ເປັນ 10 ລໍ້ທຳມະດາເນາະ ແຕ່ວ່າອັນນີ້ຖືວ່າເປັນແບບຫົວລາກເດ້. ຄັນນີ້ລຸ້ນແບບ 22 ລໍ້ເລີຍ ຄັນສີແດງນີ້ນະ. ອຶບ ຊົ່ວລົງໄປ. ກະບະເພິ່ນກະຕ່ຳໆຢູ່ດອກ ແຕ່ວ່າຫາກຍາວ. ລົດຫົວລາກແບບນີ້ນີ້ ຫົວສີສົ້ມໆນີ້ນະ ທີມງານດຽວກັນ. ໂອ້ຍ ຍາວໄດ້ໃຈຂະໜາດພີ່ນ້ອງ. ເອົາມາໄວ້ຂຶ້ນຕົ້ນໄມ້ຄືຊິດີເວີຍ ລົດດຳແບບນີ້. ອອກລົງມາ. ໂອ້ ໄຫຼ ຈວດ. ເຮັດຈັ່ງໃດ ໝົດຫຼືບໍ່ໝົດ? ດຽວບໍ່ເຫັນຕິເຮົານີ້. ໂອ້ ກະຊິຍັງຢູ່ໜ້ອຍໜຶ່ງເດ້. ຍັງຢູ່ບໍ່ ອັນຕິດພື້ນກະບະນີ້ແຫຼະ. ສົງໄສເພິ່ນຊິຍົກໃຫ້ໝົດເລີຍມັ້ງນີ້. ເພິ່ນຈະຍົກໃຫ້ໝົດເລີຍ ພໍກະເທີນເດ້. ບາດນັ້ນກໍຈະເອົາລົດເກດເອົາ. ໄຫຼຫຼືບໍ່ໄຫຼ? ແລ່ນໄປໜ້າບໍ່ໄດ້ຕິ ຫຼືວ່າຕິດງ່າໄມ້ຊຳຊາຫວາ? ອຶບ ເຄື່ອນຕົວໜ້ອຍໜຶ່ງ ໄຫຼເລີຍ ໄຫຼເລີຍ. ອຶບ ບໍ່ເຫຼືອແທ້ໆບາດນີ້. ຄິດວ່າບໍ່ໜ້າຈະເຫຼືອໝົດ. ຫຼັງຈາກຖອກໄວ້ກໍລົດເກດມາເລີຍເດ້ບາດນີ້ ສາມກ່ອງພຸ້ນແຫຼະ. ເພິ່ນກໍຊິດັນໄປ ເກດຂຶ້ນໄປຈົນຮອດໜ້າໂຮງໝໍພຸ້ນແຫຼະ. ມາຕັ້ງລຳອວຍໜ້າລົງມາເດີບາດນີ້. ອີກບໍ່ດົນພີ່ນ້ອງເອີຍ ເຖິງຊິຊ້າແດ່ກະຢ່າເຖາະເນາະ ແຖມວ່າເພິ່ນໄດ້ມາເຮັດຢູ່ຫັ້ນນະ. ເຖິງຈະບໍ່ໄວ ແຕ່ວ່າກະຍັງມີຄວາມຫວັງວ່າຈະໄດ້ແລ່ນທາງລາດຢາງຢູ່ຫັ້ນນະ ຢູ່ໃນຂອບເຂດຊຸມຊົນ ເຂດໝູ່ບ້ານພີ່ນ້ອງ. ຈະເປັນທາງລາດຢາງແບບນີ້ນີ້ກໍຄິດວ່າໜ້າຈະພໍໃຈຢູ່ດອກ ເພາະວ່າມັນບໍ່ແມ່ນທາງໃຫຍ່ ເປັນທາງໃນໝູ່ບ້ານນີ້ ບໍ່ຈຳເປັນຕ້ອງອັນນັ້ນກໍໄດ້ ມັນບໍ່ມີລົດແບບລົດໜັກ ບໍ່ມີລົດບັນທຸກຫຼາຍ ຄືເສັ້ນທາງໃຫຍ່ຫັ້ນນະ. ແຕ່ວ່າເສັ້ນທາງເສັ້ນນີ້ກໍນອກຈາກລົດປະຊາຊົນພາຍໃນບ້ານແລ້ວ ກໍຈະມີລົດກ່ຽວກັບນັກທ່ອງທ່ຽວຫັ້ນນະ ເປັນລົດທົວ ລົດບັສ ລົດທົວແບບນັ້ນເນາະ ກໍຊິບໍ່ໄດ້ໜັກຄືຈັ່ງລົດດຳ ລົດບັນທຸກປານໃດ. ພັດທະນາໄປເລື້ອຍໆ ພີ່ນ້ອງ ແຕ່ລະເສັ້ນແຕ່ລະສາຍ ຢູ່ ສປປ ລາວ ໃນຂອບເຂດເມືອງໄຊທານີ. ນອກຈາກເສັ້ນນີ້ແລ້ວກໍຍັງຊິມີອີກຫຼາຍໆໝູ່ບ້ານ ຊິເປັນໝູ່ບ້ານໃດອີກນີ້ ຂ້າພະເຈົ້າຈະຖາມ ແລ້ວກໍຈະຄອຍຕິດຕາມ ແລ້ວກໍຈັ່ງຈະອັບເດດເລົ່າສູ່ຟັງອີກເທື່ອໜຶ່ງ. ປຶບ ນີ້ ໂອ້ ຈັງຫວະລົດເກດປະນີ້ ເຮັດວຽກດັ່ງໄດ້ໃຈດີອີ່ຫຼີເດ້. ເບິ່ງເພິ່ນເຮັດວິທີໃດ ແລ່ນກວມກອງເລີຍ ແລ້ວກໍຈະເກດຫີນຫັ້ນເຂົ້າໄປໃນ ປ່ອຍດິນມັນອອກມານອກ ປະມານນັ້ນແຫຼະ ຄິດວ່າເດ້. ເອີຍ ຮ້ອຍຂະໜາດ ໄດ້ໃຈຫຍັງວະ. ເບິ່ງລົດເກດເຮັດວຽກແບບນີ້ນີ້ ປານເດັກນ້ອຍເບິ່ງລົດແລ້ວພີ່ນ້ອງ ມັກແຮງ ນັ່ງເບິ່ງເບິດມື້ກໍໄດ້ ປະມານນັ້ນນະ. ນອກຈາກເສັ້ນນີ້ແລ້ວກະ ຕໍ່ໄປຂ້າພະເຈົ້າຈະຕິດຕາມ ແລະ ອັບເດດຢູ່ເສັ້ນທາງປູ້ນ ຢູ່ທາງເຂດບ້ານນາສາລາ ທາງບ້ານປາກຊາບຫັ້ນນະ ໃຫ້ຮູ້ອີກເທື່ອໜຶ່ງກ່ອນວ່າໃນປັດຈຸບັນນີ້ຈະເປັນຈັ່ງໃດ. ບໍ່ໄດ້ໄປຫຼາຍມື້ແລ້ວເດ້ ຫາກະໄດ້ ບໍ່ແມ່ນເພິ່ນເຮັດແລ້ວໄປຫຼາຍຂັ້ນຕອນແລ້ວບໍ່ຈັກ. ດຽວມີໂອກາດວ່າງໆ ຂ້າພະເຈົ້າຈັ່ງຈະໄປອັບເດດ ແລ້ວກະຈະເລົ່າສູ່ຟັງອີກ ວ່າເຂດນັ້ນເພິ່ນກໍເຮັດໄປຮອດຂັ້ນໃດປະມານນີ້ນະ. ກໍມີຫຼາຍເສັ້ນຫຼາຍສາຍຄືກັນເດ້ ເຂດນັ້ນເນາະ ເຂດນາສາລາ ດົງບັງ ປາກຊາບ ຫຼືວ່າ ເຂດສົມສະໄໝຫັ້ນນະ. ເສັ້ນທາງຢູ່ຫັ້ນກໍມີປະມານສາມສີ່ເສັ້ນທາງພຸ້ນເດ້. ແຕ່ວ່າທີ່ຜ່ານມາກໍຢູ່ໃນຊ່ວງລະຫວ່າງເຮັດກ່ຽວກັບຄອງລະບາຍນ້ຳ, ແຕ່ວ່າຄອງລະບາຍນ້ຳເພິ່ນຫັ້ນຖືວ່າແລ້ວໄປຫຼາຍເປີເຊັນແລ້ວແຫຼະ, ກໍຍັງເຫຼືອແຕ່ອັດໜ້າທາງ ແລ້ວກໍເທ. ເອົາ ມາລຸຍເຂດບ້ານທາງອ່ອນເຮົານີ້ກ່ອນ ພີ່ນ້ອງເອີຍ, ລຸ້ນເອົາໃຈຊ່ວຍ ຢາກໃຫ້ເພິ່ນແລ້ວໄວໆຢູ່, ຢາກໃຫ້ແລ້ວກ່ອນຈະຮອດລະດູຝົນນີ້ນະ, ກ່ອນທີ່ຝົນຈະລົງນີ້ນະ. ພໍໃຫ້ມັນທ່ຽວສຳບາຍແດ່ຊັ້ນດອກວ່າ. ພໍດີລົດຫີນ ລົດດິນມາອີກຄັນໜຶ່ງ, ລຸ້ນດຽວກັນເລີຍ, ຫົວລາກຄືກັນ, ທັງໃຫຍ່ທັງຍາວ. ອີກບໍ່ດົນຊິແລ້ວຢູ່ດອກ ເຂດບ້ານທອງງ່ອນເຮົານີ້ ພີ່ນ້ອງເອີຍ. ລົດດຳເອົາດິນເອົາຫີນເອົາແຮ່ເຂົ້າມາເປັນແຖວເລີຍ, ຫຼາຍຄັນພ້ອມດຽວກັນ. ໂອ້ ອັນໂຕນີ້ຈະເປັນດິນ ເປັນຫີນກັບດິນປົນກັນເດ້ນີ້. ອັນນີ້ມັງເພິ່ນວ່າເອົາມາເບສຄອດນະ ມາມິກ ມິກໃສ່ທາງໃຫ້ມັນແໜ້ນເນາະ. ຮູ້ສຶກວ່າເພິ່ນຈະມີທັງຫີນ ມີທັງຊາຍ ມີທັງດິນປົນກັນມາເລີຍເດ້ນີ້ ລົດຄັນນີ້. ລັກສະນະເພິ່ນກໍຕ້ອງຂະຫຍາຍເດ້ນີ້. ໂອ້ ກໍບໍ່ຫຼາຍປານໃດເນາະ, ໃສ່ບໍ່ໄດ້ເຕັມລົດພໍປານໃດເດ້. ຢອດເປັນກອງນ້ອຍໆ ຫຼັງຈາກນັ້ນກໍໄປກຽມຢອດອີກກອງໃໝ່. ດຽວເບິ່ງດິນກັບລົດບໍ່ສົມກັນ ມີແຕ່ໜ້ອຍດຽວໜຶ່ງ. ກໍຫຼາຍຢູ່ ແຕ່ວ່າຄັນຊິເວົ້າທຽບກັບລົດແລ້ວບໍ່ສົມກັບລົດຫັ້ນນະ. ປຶບ ຮຽບຮ້ອຍ ໄດ້ປະມານສາມກອງນີ້ແຫຼະ. ຢູ່ໃນລົດອີກປະມານກອງໜຶ່ງກໍຄືຊິໝົດ. ມາ ຫຼັງຈາກເທກອງດິນໄປແລ້ວ ລົດເກດເຫັນກອງດິນບໍ່ໄດ້ ພີ່ນ້ອງ ແລ່ນໃສ່ເລີຍ ນີ້. ໂອ້ຍ ສີ່ກອງນີ້ແລ່ນພວບບາດດຽວເລີຍນະ, ບໍ່ໄດ້ຫຼາຍເລື່ອງ ໄດ້ໃຈພໍບາດນີ້. ໂອ້ຍ ຂຶ້ນກອງດິນແລ້ວກໍຕັກເຂົ້າໄປໂລດ. ເອົາ ເຮັດຈັ່ງໃດ ຂຶ້ນໄປຕັ້ງລຳໃໝ່ມັງ. ນັ້ນ ຕັ້ງລຳໃໝ່ ອວຍໜ້າລົງມາບາດນີ້. ເອົາ ໂຕນີ້ຈະມີຫີນ ມີອັນປະສົມພ້ອມເດ້. ມີດິນມີຊາຍປົນພ້ອມໂຕນີ້ນະ. ຫຼັງຈາກເສັດການເບສຄອດແບບນີ້ແລ້ວ ຕໍ່ໄປກໍຕຽມລາດຢາງພີ່ນ້ອງ, ຄິດວ່າບໍ່ໜ້າຈະດົນ. ເລັ່ງລັດພັດທະນາເຂດບ້ານທ່າງ່ອນພີ່ນ້ອງ, ຈະໄດ້ແລ່ນທາງສະດວກສະບາຍແລ້ວ. ຜ່ານມານະມີແຕ່ຂຸມ ເວລາຍາມຝົນຕົກ, ເວລາຝົນຕົກແລ້ວເປັນຂຸມໂລດ. ຫຼັງຈາກເພິ່ນລາດຢາງໃຫ້ແບບນີ້ ຄິດວ່າໜ້າຈະຈົບບັນຫາເລື່ອງຂຸມຕ່າງໆ. ມາ ເດີນໜ້າມາເລີຍ, ເບິ່ງລີລາການເກດຂອງເພິ່ນພີ່ນ້ອງ ໄດ້ໃຈສ່ຳໃດ. ນີ້ ດິນກອງນ້ອຍກອງໃຫຍ່ບໍ່ໄດ້ຢ້ານເລີຍ, ຂຶ້ນໄດ້ຢ່າງງ່າຍດາຍ. ຖອຍ ໂອ້ ຄັກຫຼາຍ. ຖອຍໜ້າຖອຍຫຼັງສອງສາມບາດກໍແລ້ວຕົວນີ້. ນີ້ລົດຫົວລາກຄັນນີ້ແຫຼະ ເອົາດິນມາລົງເມື່ອກີ້ນີ້ນະ. ເພິ່ນກຳລັງຊິເມືອໄປເອົາມາອີກມັ້ງນີ້ນະ. ໄປ ສົງໄສໄປແກ່ຫີນມາອີກ. ສຳລັບມື້ນີ້ນີ້ກໍຈະມີແຕ່ວຽກລົດເກດນີ້ແຫຼະພີ່ນ້ອງເອີຍ ໃຫ້ທຸກທ່ານໄດ້ເບິ່ງ. ວຽກລົດເກດ ວຽກລົດດຳ ວຽກລົດບົດນີ້ລະຫວາ. ເບິ່ງຄວາມຄືບໜ້າ ເພາະວ່າເພິ່ນກຳລັງກຽມໜ້າທາງໄວ້ຖ້າລາດຢາງນັ້ນເອງ. ຄວາມຄືບໜ້າເປັນຈັ່ງໃດ ລາດຢາງມື້ໃດ ຂ້າພະເຈົ້າຈະຕິດຕາມ ແລະ ອັບເດດໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງພີ່ນ້ອງ. ຈະມີພຽງເທົ່ານີ້ພີ່ນ້ອງເອີຍ ເອົາຄວາມຄືບໜ້າຢູ່ເຂດບ້ານທ່າງ່ອນໃຫ້ເບິ່ງ ໃຫ້ຮັບຮູ້ອີກເທື່ອໜຶ່ງ. ດຽວເອົາໄວ້ເຈີກັນໃນຊ່ວງທີ່ວ່າເພິ່ນໂລຍຢາຍຫີນແຮ່ ລາດຢາງ ຊ່ວງເວລາເພິ່ນລາດຢາງໃຫ້ເບິ່ງອີກເທື່ອໜຶ່ງ. ສຳລັບຄລິບນີ້ກໍຂໍຂອບໃຈທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.